ໃນຄລິບວິດີໂອນີ້ຊິມາສອນຕໍ່ແກ້ຂໍ້ທີ 12 ຂໍ້ນີ້ເນາະ. ຫົວຂໍ້ຂອງເຮົາກໍຄື ວັດຖຸໜຶ່ງມີມວນ 28 ກິໂລກຣາມ ໄຫຼລົງຕາມພື້ນອຽນດ້ວຍຄວາມເລັວ 2 ແມັດຕໍ່ວິນາທີກຳລັງສອງ. ຖ້າວ່າຄ່າຄວາມແຮງກະທົບໃສ່ວັດຖຸກົງກັນຂ້າມໃນຂໍ້ໃດຮູ້ນີ້? ຂໍ້ ກ 1.6 ນິວຕັນ, ຂໍ້ ຄ 46 ນິວຕັນ, ຂໍ້ ຄ 160 ນິວຕັນ, ຂໍ້ ງ 10 ນິວຕັນ. ກ່ອນທີ່ເຮົາຈະຮູ້ຄຳຕອບໄດ້ນັ້ນ ເຮົາຕ້ອງໄປແກ້ກ່ອນ ເຖິງຈະຮູ້ວ່າແມ່ນຂໍ້ໃດແທ້ເນາະ. ສະນັ້ນເຮົາໄປແກ້ນຳກັນເລີຍເນາະ. ແກ້. ກ່ອນອື່ນເຮົາຕ້ອງວາດໃຫ້ຮູ້ກ່ອນເນາະ, ໃຫ້ຮູ້ມວນສາມ, ມວນສາມຂອງເຮົາກໍຄືໂຕ m ເນາະ, m ນ້ອຍເນາະ ເທົ່າ 8 ກິໂລກຣາມ, ຄວາມເລັວເທົ່າກັບ 2 ແມັດຕໍ່ວິນາທີ. ຊອກຫາຄວາມແຮງກະທົບໃສ່ຈາກສູດ ຄວາມແຮງເທົ່າມວນສາມຄູນຄວາມເລັວ. ສະນັ້ນເຮົາມີສູດຕາຍຕົວແບບນີ້ແລ້ວ ເຮົາແທນຄ່າໃສ່ໄດ້ເລີຍ. ແທນຄ່າ ເຮົາຈະໄດ້ຄວາມແຮງເທົ່າມວນສາມ ມັນຈະເທົ່າກັບ 8 ກິໂລກຣາມ, ເຮົາຕ້ອງໃຊ້ວ່າ 8 ຄູນໃຫ້ກັບ 2 ມັນເທົ່າກັບ 8 ຄູນ 2 ເທົ່າກັບ 16. ຫົວໜ່ວຍຂອງເຮົາກໍຄືນິວຕັນ. ສະແດງວ່າຄຳຕອບຂອງຂໍ້ນີ້ກົງກັບຂໍ້ ຄ ຄື 16 ນິວຕັນນັ້ນເອງເນາະ.